ເຫັນສາວງາມແລ້ວບາດນີ້ນະ ຢູທູບເດ້. ອ້າວ ກະເອົາໄດ້ແມ່. ເອົາລະເດ້. ແມ່ຄ້າ ແມ່ຄ້າ. ແມ່ຄ້າຫຍັງລະ? ແມ່ຄ້າຂະໜົມຄົກ. ຂະໜົມຄົກ ໂອ້ ຂາຍຂະໜົມຄົກ. ຂະໜົມຄົກຕຳບັກຫຸ່ງ. ໂອ້ ຂະໜົມຄົກຕຳບັກຫຸ່ງ. ຂະໜົມຄົກຕຳບັກຫຸ່ງ. ອັນນີ້ເດ້ ຂາຍຫຍັງອັນນີ້ອະ? ຂາຍທອດຫອຍ. ທອດຫອຍນີ້ແຫຼະ. ທອດຫອຍ ຫອຍທອດ. ຂາຍພີ່ໜຸ່ຍນະ. ຂາຍຫອຍທອດ ທອດຫອຍ. ໂອ້ ອັນນີ້ແມ່ນຂາຍ ຫຼາຍຮ້ານເນາະ. ຂະໜົມຄົກ ຕຳບັກຫຸ່ງ. ຫ້ວຍ ບໍ່ຕັ້ງປານນີ້ເນາະ ມື້ອື່ນຈັ່ງເອົາເນາະ. ທຳມະດາເພິ່ນຂາຍມື້ນີ້ເນາະ ມື້ນີ້ມື້ອື່ນ ແລ້ວມື້ຮືຕັກບາດເດ້. ສະບາຍດີ. ຂາຍມື້ນີ້ ຢູທູບດ້ວຍນີ້ເດີ. ຢູທູບ. ເວົ້າໂລໆເລໆບໍ່ໄດ້ເດ້ ຈັ່ງວ່າໄປເຫັນເມຍເຈົ້າ ຫ້ວຍ ຜູ້ສາວທາງໃດເນາະ. ບໍ່ເຫັນຫຼາຍເທື່ອແລ້ວເວີຍ. ຂາຍຍາມບຸນຍາມວ່າບີຊີ ເທກແຄຜູ້ເຖົ້າຢູ່. ບໍ່ ໂອ້ ດີແລ້ວ ເທກແຄຜູ້ເຖົ້ານະ. ໄດ້ມື້ລະ 6 ຊົ່ວໂມງເລີຍເດ້. ກໍໂອເຄແລ້ວເດ້. ໄປນອນເຝົ້າຜູ້ເຖົ້າ. ເຂົາເຈົ້າຕັ້ງໂຕະຂາຍເຄື່ອງມື້ອື່ນ ຂາຍເຄື່ອງ ຂາຍເຄື່ອງວັນສາຂະບູຊາ ເຂົາເຈົ້າມາຕັ້ງໂຕະໄວ້ຂາຍ ຜູ້ໃດຂາຍຫຍັງກໍຂາຍຫຼາຍອັນຫຼາຍແນວຫັ້ນລະ. ໂຕະຕັ້ງນີ້ແມ່ນແຕ່ລະໂຕະລະໂຕະ ເນຍ ບໍ່ແມ່ນວ່າຜູ້ດຽວດອກ ຜູ້ຢາກເອົາມາເສີມກໍມາເສີມອີກ ໂຕະຕັ້ງ. ອັນນີ້ມີຂາຍລາບ ຂາຍຊີ້ນແຫ້ງ. ຂາຍຫຍັງອັນນີ້? ຂາຍຫຍັງຢູ່ນີ້? ຈັ່ງຫວະ ຂາຍໄສ້ກອກອີສານ. ໂອ້ ຂາຍໄສ້ກອກອີສານ. ບໍ່ແມ່ນໄສ້ ບໍ່ແມ່ນໄສ້ອົວເນາະ. ບໍ່ຍ່າງຕິ? ໂອ້ ແມ່ນບໍ່? ບໍ່ມີໄສ້ອົວຕິ ມີແຕ່ໄສ້ກອກ. ໄສ້ອົວບໍ່ມີດອກ. ອັນໄສ້ກອກໜູໄປເຮັດມາເພີ່ມມື້ຊື່ ເພາະວ່າປົກກະຕິໜູຂາຍແຕ່ອັນນັ້ນ ຄອບເຫຼັກຄາທີ ຄອບເຫຼັກຄາທີ. ດີແລ້ວລະ ຂາຍໄສ້ອົວເນາະ ໄສ້ອົວ ໄສ້ກອກ. ໂອ້ ໄສ້ອົວບໍ່ຖະໜັດດອກ ໄສ້ອົວ. ບໍ່ແມ່ນອັນດຽວກັນບໍ່ ໄສ້ອົວກັບໄສ້ກອກນີ້? ບໍ່ເດ້ລຸງ ໄສ້ອົວຈັກໃສ່ເຄື່ອງຫຍັງແດ່ ສາລະພັດເຄື່ອງໂລດ. ແມ່ນບໍ່? ແມ່ນ ໄສ້ກອກນີ້ງ່າຍ. ເປັນໄດວ່າງ່າຍໄສ້ກອກ? ບໍ່ເຫ່ຍແລ້ວລະວ່າ ບໍ່ປິວດອກເນາະ. ເອີຍ ບໍ່ປິວດອກ ມັນປິວມັນຮູ້ດອກ. ມື້ອື່ນມາບໍ່ເຫັນກະ ຢ່າມັນແຫຼະ ບໍ່ເຫັນແລ້ວກະແລ້ວໄປແລ້ວ. ໄສ້ກອກ ໄສ້ອົວ ມື້ອື່ນເອົາໃໝ່. ມື້ນີ້ເອົາເທົ່ານີ້ລະ ໃສ່ໃຫ້ເບິ່ງ ຄົນເບິ່ງຫຼາຍໆ. ບໍ່ຖ່າຍໜ້າເລີຍ. ໂອ້ຍ ບໍ່ຖ່າຍໜ້າ ໄປຖ່າຍກົ້ນຫວາ.